ລູກຊີ້ນມາ. ເຮົາຕ້ອງໄດ້ປົດອອກມາກ່ອນນະ ປົດອອກມາ. ດຽວມັນປົດບໍ່ອອກ. ດຽວໄດ້ ດຽວ ຂັດກ່ອນ ຂັດກ່ອນດູ. ສະບາຍດີ ມື້ນີ້ເຈີກັບສະເນ່ PED ມື້ນີ້ຢູ່ໃນໂຮງຮຽນເນາະ. ມື້ນີ້ເຮົາຊິມາສອນວິທີກິນລູກຊີ້ນໃຫ້ຖືກວິທີ. ລູກຊີ້ນມາ. ເນາະ ລູກຊີ້ນເນາະ ມັນມີສາມວິທີກິນຄັກໆເນາະ. ວິທີແລກແມ່ນ ເຮົາຕ້ອງໄດ້ປົດອອກມາກ່ອນນະ ປົດອອກມາ. ດຽວມັນປົດບໍ່ອອກ. ດຽວໄດ້ ດຽວ ຂັດກ່ອນ ຂັດກ່ອນດູ. ອັນວິທີໜຶ່ງແມ່ນ ເຮົາຕ້ອງເອົາລູກຊີ້ນຄຸບກັບອັນຫຍັງເກາະ ຊອດຂອງມັນເນາະ ຄຸບໃຫ້ມັນເຂົ້າກັນ ໃຫ້ເຂົ້າເບິດໜ່ວຍມັນນີ້ເນາະ ແລ້ວສຽບເຂົ້າໄປເນາະ. ນະ ເຮົາຊິມາກິນໃຫ້ເບິ່ງ. ລົດຊາດດີນະ ລູກຊີ້ນ ໜ້າຈະແມ່ນລູກຊີ້ນໝູ ບໍ່ກໍລູກຊີ້ນປານີ້ນະ. ໂອເຄ ຕອນນີ້ເຮົາຈະມາວິທີທີສອງເນາະ. ວິທີທີສອງແມ່ນ ເຮົາຈະໃຫ້ສຽບລູກຊີ້ນໃຫ້ເປັນສາມໜ່ວຍກັນເນາະ. ແລ້ວເຮົາພັນເອົາແຈ່ວມັນເປັນຊີ້ເນາະ ແລ້ວເຮົາກໍລູດເຂົ້າປາກເລີຍເນາະ ລູດເຂົ້າປາກແບບນີ້ເລີຍ. ປັງ ຄ່ອນຂ້າງດີຮະ ຄ່ອນຂ້າງດີເລີຍ. ໂອເຄ ບັດນີ້ມັນຢູ່ໃນວິທີທີສາມເນາະ ແມ່ນເອົາເຄື່ອງມັນ ແບບແຈ່ວມັນເນາະ ເອົາມາປົກຢູ່ໜ້າຂອງລູກຊີ້ນ ປົກຢູ່ໜ້າຂອງລູກຊີ້ນ ແບບນີ້ເນາະ ຄ້າຍໆຄືບີບຫຍັງໃສ່ເຄ້ກຫັ້ນແຫຼະເນາະ ໃຫ້ເປັນຫຍັງກູກໍບໍ່ຮູ້ເນາະ ເປັນຊີ້ເນາະ. ປັງ ເຫັນບໍ່ເນາະ? ບໍ່ເຫັນ ວ່າ ເປັນແບບນີ້ເນາະ ຈະມີແບບແຈ່ວຄ່ອນຂ້າງຫຼາຍ ແລ້ວມີວິທີກິນໃຫ້ຖືກວິທີ ຕ້ອງແມ່ນລຽວແຈ່ວມັນອອກເບິດກ່ອນເນາະ. ຍັງບໍ່ເບິດເນາະ ດຽວເອົາໃໝ່ ເອົາໃໝ່. ປັງ ດຽວມັນຕົກເນາະ ເອົາໃໝ່ ບໍ່ເປັນຫຍັງ ລູກຊີ້ນເຮົາເອງເນາະ. ປັງ ໂອເຄ ມັນກໍເບິດແລ້ວເນາະ ແລ້ວກໍໝົ້ມເຂົ້າປາກເລີຍເນາະ. ມັນກໍບໍ່ມີລົດຊາດຫຍັງເນາະ ມີແຕ່ລູກຊີ້ນລ້າໆເນາະ ເພາະວ່າແຈ່ວເຮົາກິນໄປເບິດແລ້ວ. ໂອເຄ ຄລິບນີ້ກໍຈົບໄປເທົ່ານີ້ເນາະ ກໍຈົບ.